ສະບາຍດີ ສະບາຍດີເນາະ. ຄລິບນີ້ເຮົາຈະມາອະທິບາຍກ່ຽວກັບທຸລະກິດ ຫຼືວ່າການລົງທຶນທີ່ເຮົາເຮັດໃນປັດຈຸບັນເນາະ, ເຊິ່ງເຮົາຈະເຮັດຢູ່ໃນແອັບໂຕນີ້ເນາະ ຄືແອັບເທເລແກຣມນີ້ເນາະ. ການລົງທຶນແລ້ວແຕ່ບຸກຄົນເນາະ ວ່າເຮົາຢາກໄດ້ຫຼາຍ ຫຼືຢາກໄດ້ໜ້ອຍເນາະ. ຖ້າເຮົາຢາກໄດ້ຫຼາຍ ເຮົາກໍລົງທຶນຫຼາຍ, ແຕ່ທຸກການລົງທຶນມີຄວາມສ່ຽງເນາະ. ກ່ອນຈະລົງທຶນຕ້ອງວິຈາລະນາ ກ່ອນການລົງທຶນເຮົາຕ້ອງຄິດກ່ອນເນາະວ່າ ເຮົາເປັນຄົນໜຶ່ງທີ່ກ້າສ່ຽງບໍ່? ຖ້າເຮົາກ້າສ່ຽງລົງທຶນໄດ້ເນາະ. ຖ້າເຮົາມີແຕ່ຢາກໄດ້ ແຕ່ເຮົາຢ້ານເສຍ ກໍບໍ່ແນະນຳໃຫ້ມາລົງທຶນເນາະ. ສະນັ້ນ ການລົງທຶນມີໄດ້ມີເສຍ, ແຕ່ວ່າສຳລັບຂ້ອຍ ທີ່ຂ້ອຍເຮັດໂຕນີ້ມາ ຕອນນີ້ກໍຖືວ່າໄດ້ເນາະ. ຊິເຂົ້າມາອະທິບາຍຢູ່ໃນເລີຍເນາະ. ຊື່ລະບົບການລົງທຶນຄື AI Earn ເນາະ, ເປັນໂຕນີ້ເລີຍເນາະ AI Earn. ກົດເຂົ້າໄປເນາະ, ກົດເຂົ້າໄປ. ຫຼັງຈາກນັ້ນເຂົ້າມາຢູ່ທີ່ຈຸດນີ້ເນາະ, ຈຸດໂຕນີ້ ກົດເຂົ້າໄປ. ຄືປັດຈຸບັນນີ້ກໍຄືຂ້ອຍລົງທຶນຢູ່ 10 ປາຍລ້ານເນາະ, ກໍຄື 649 ຫຼຽນ. ລາຍໄດ້ຕໍ່ມື້ຄື 42 ຫຼຽນເນາະ, 42 ຫຼຽນເປັນເງິນກໍເກືອບ 900,000 ປາຍເນາະ. ບັດນີ້ສຳລັບການລົງທຶນເນາະ, ການລົງທຶນນີ້ຈະມີດັ່ງນີ້ເນາະ, ກໍຄືລົງທຶນນີ້ແຕ່ 20 ຫຼຽນຂຶ້ນໄປ ແມ່ນຈະໄດ້ຢູ່ 6% ເນາະ, ຄືໂຕນີ້. ບັດນີ້ 300 ຂຶ້ນໄປຈະໄດ້ຢູ່ 6.5% ແລະ ກັນ 3000 ຫາ 10,000 ຈະໄດ້ຢູ່ 7% ເນາະ. ແຕ່ວ່າຖ້າບໍ່ມີເງິນອີ່ຫຼີອີ່ຫຼໍ ແມ່ນລົງ 20 ຫຼຽນ ແມ່ນຈະໄດ້ຢູ່ 5%, ບໍ່ແມ່ນ 6% ເນາະ 20 ຫຼຽນ. ເພາະວ່າລົງທຶນຂັ້ນຕ່ຳແມ່ນ 20 ຫຼຽນເນາະ. ສຳລັບອາຍຸຂອງການລົງທຶນແມ່ນ 20 ວັນເນາະ, 20 ວັນ. ສັງເກດເນາະ, ຖ້າວ່າຄົບ 20 ວັນປຶບ ຕົ້ນທຶນເຮົາຈະຫາຍໄປເນາະ. ແຕ່ຖາມວ່າຕົ້ນທຶນຫາຍ ເຮົາມີກຳໄລບໍ່? ເຮົາກໍມີກຳໄລເນາະ, ເພາະວ່າເຮົາຖອນທຸກວັນ. ຕົ້ນທຶນໂຕນີ້ຫາຍໄປ ພຽງແຕ່ເຮົາລົງໃໝ່ເນາະ. ນີ້ຮອດ 19 ວັນ ສະແດງວ່າຍັງອີກ 1 ວັນເນາະ, ແລ້ວເງິນໂຕນີ້ຈະຫາຍໄປ, ເງິນໂຕເຮົາລົງທຶນນີ້. ກໍຄືຂ້ອຍລົງໃນມື້ດຽວກັນເນາະ, ກໍແຕ່ວ່າຂ້ອຍລົງຫຼາຍຄັ້ງເນາະ, ລົງຫຼາຍຄັ້ງຄົບ 19 ວັນ, ຄົບ 20 ວັນເນາະ, ຖືວ່າເງິນຈຳນວນດັ່ງກ່າວຈະຫາຍໄປ. ແຕ່ວ່າລາຍຮັບຂອງແຕ່ລະມື້ເຮົາກໍຖອນອອກທຸກໆວັນເນາະ. ບັດນີ້ຈະມາອະທິບາຍເນາະ ເລື່ອງຄອມມິດຊັນ. ຄອມມິດຊັນຄືຄ່າແນະນຳນະ, ຄ່າແນະນຳນີ້ທີມງານຊັ້ນທີໜຶ່ງເນາະ, ຊັ້ນທີໜຶ່ງເຮົາແນະນຳໄປ 33 ຄົນ, ແຕ່ວ່າພາຍໃນຄົນ 33 ຄົນນີ້ ຖາມວ່າໄດ້ໜ້ອຍເນາະ, ໄດ້ໜ້ອຍ ເພາະວ່າເຂົາເຈົ້າກໍຫຼິ້ນ, ເຂົາເຈົ້າກໍມີແຕ່ແນະນຳຄົນເນາະ, ແນະນຳຄົນ ເຂົາເຈົ້າກໍບໍ່ໄດ້ເຕີມເງິນຫຼາຍ, ເຮົາກໍເລີຍໄດ້ແຕ່ 22 ຫຼຽນ ຈາກຊັ້ນທີໜຶ່ງເນາະ. ສັງເກດເນາະ ຈຳນວນເງິນເຂົາເຕີມນີ້ 200 ກັບ 2,200, ບໍ່ແມ່ນ 2,280 ຫຼຽນເນາະ, ເຮົາໄດ້ 22 ຫຼຽນ. ບັດນີ້ໂຕເຮົາໄດ້ 100 ຫຼຽນເດ້ ເຂົາລົງຢູ່ 15,348 ເນາະ, ເຮົາກໍໄດ້ແຕ່ໂຕນີ້. ບັດນີ້ຈຳນວນເງິນທີ່ສູງຂຶ້ນເນາະ, ຖ້າວ່າເຂົາລົງນີ້ຄືຊັ້ນໂຕນີ້ ເຂົາລົງຢູ່ 52,000 ເຮົາກໍໄດ້ແຕ່ 52 ຫຼຽນ 1% ເດ້. ບັດນີ້ເຂົາລົງຢູ່ 128,000 ນະ, ເຮົາກໍໄດ້ຢູ່ 1,281 ຫຼຽນເນາະ, ກໍຖືວ່າຫຼາຍ. ຊັ້ນທີໜຶ່ງເຮົາແນະນຳ ເຮົາຮູ້ຈັກເນາະວ່າເປັນໃຜ, ຊັ້ນທີສອງເຮົາບໍ່ຮູ້ ເພາະວ່າຊັ້ນທີໜຶ່ງໄປແນະນຳ ແລະ ຊັ້ນທີສອງຫາຊັ້ນທີ 10 ຄືບຸກຄົນທີ່ເຮົາບໍ່ຮູ້ເລີຍເນາະ, ເຂົາຊິລົງໜ້ອຍລົງຫຼາຍ ເຮົາໄດ້ 1% ເນາະ, ຈະໄດ້ແຕ່ຈາກການລົງທຶນຄັ້ງແລກຂອງເຂົາເນາະ. ຍົກຕົວຢ່າງວ່າຄົບ 20 ວັນປຶບເນາະ, ເຂົາກໍຈະລົງໃໝ່ຄືກັນກັບເຮົາເນາະ. ເຂົາຈະລົງໃໝ່ ແລ້ວບຸກຄົນຄົນດຽວນີ້ນະ ເຂົາລົງໃໝ່ຫ້າຄັ້ງ ເຮົາກໍຈະໄດ້ນຳຫ້າຄັ້ງ ກໍຄືຄັ້ງລະ 1 ເປີເຊັນເນາະ. ບັດນີ້ລາຍໄດ້ຄ່າຄອມມັນມາແບບໃດເນາະ? ສັງເກດເນາະ ຄືເມື່ອກີ້ນີ້ຂ້ອຍຖອນໄປຢູ່ 337 ຫຼຽນ. ໂຕນີ້ກໍຄືຄ່າຄອມມັນເຂົ້າມາໃໝ່ເນາະ ບໍ່ຮູ້ວ່າໃຜເປັນຄົນເຕີມເນາະ ເຮົາບໍ່ຮູ້ ແຕ່ເຮົາເຫັນເງິນ ເຮົາໃຫ້ຄິດວ່າທີມງານຢູ່ລຸ່ມເຮົາລົງໄປນັ້ນແມ່ນເຂົາເຕີມເນາະ. ເຂົາເຕີມ 400 ຫຼຽນ ເຮົາໄດ້ 4 ຫຼຽນເນາະ. ເຂົາເຕີມ 1000 ຫຼຽນ ເຮົາໄດ້ 10 ຫຼຽນ. ເຂົາເຕີມ 50 ຫຼຽນ ເຮົາໄດ້ 0.5. ເຂົາເຕີມ 190 ຫຼຽນ ເຮົາຈະໄດ້ຢູ່ 1.9 ເນາະ. ໂຕນີ້ຄືຄ່າແນະນຳ. ແຕ່ວ່າລາຍຮັບແຕ່ລະມື້ເນາະ ລາຍຮັບແຕ່ລະມື້ນີ້ກໍຄືທີມງານຂ້ອຍເຂົາເຕີມຫຼາຍເນາະ ຂ້ອຍໄດ້ຈາກທີມງານ ໄດ້ຈາກທີມງານເນາະ ຂຽວກະຈີ ນີ້ຄືໄດ້ຈາກທີມງານເນາະ. ຖືວ່າມື້ນີ້ກໍຖືວ່າໄດ້ຫຼາຍເຕີບເນາະ ແຕ່ເຊົ້າເນາະ 65 ຫຼຽນກໍໄດ້ເນາະ ທີມງານເຕີມ. ເຂົາເຕີມ 65 ຫຼຽນນີ້ ໃຫ້ຄິດວ່າເຂົາເຕີມ 6,500 ເນາະ 6,500 ຫຼຽນ 6,500 ເຮົາໄດ້ 65 ຫຼຽນເນາະ. ຢາກໄດ້ເງິນ ລົງທຶນເອົາເນາະ ຖ້າໃຈບໍ່ກ້າກໍບໍ່ເປັນຫຍັງເນາະ. ໂຕນີ້ກໍຄືມາແນະນຳໃຫ້ຟັງ ຫຼືວ່າສອນກໍແມ່ນເນາະ. ສຳລັບໂຕນີ້ ໃຜຢາກລົງກໍລົງເນາະ ໃຜບໍ່ຢາກລົງກໍບໍ່ເປັນຫຍັງ ໃຜຢາກລົງທັກຫາ ກໍຄິດວ່າໂຕເອງຢາກໄດ້ເນາະ ຈຶ່ງລົງ. ຖ້າວ່າບໍ່ກ້າສ່ຽງ ກໍບໍ່ຕ້ອງລົງເນາະ ບໍ່ມີໃຜບັງຄັບເຮົາ ເງິນໃນຖົງເຮົາວ່າຊັ້ນຊະ. ຂ້ອຍເນາະ ກໍບໍ່ແມ່ນເຈົ້າຂອງລະບົບ ແຕ່ຂ້ອຍຢາກແນະນຳເນາະ ໃນສິ່ງທີ່ຂ້ອຍໄດ້ແລ້ວຂ້ອຍຢາກແນະນຳ. ຖ້າວ່າບໍ່ຢາກເຮັດ ກໍຜ່ານຄລິບນີ້ໄປເນາະ ບໍ່ຈຳເປັນຕ້ອງມາເມັ້ນແນວບໍ່ດີ ແນວລົບໆເນາະ. ເພາະວ່າຂ້ອຍນີ້ ຂ້ອຍມັກແຕ່ຄົນທີ່ເມັ້ນບວກໆເນາະ ເພາະວ່າເມັ້ນລົບນີ້ບໍ່ແມ່ນຫຍັງເນາະ ເພາະວ່າແນວຄິດລົບນັ້ນແຫຼະນະ ຈຶ່ງເຮັດໃຫ້ເຮົາໄປໃສບໍ່ໄດ້ເນາະ. ສຳລັບຄົນຄິດບວກ ແມ່ນມາໄດ້ເນາະ ຍິນດີຕ້ອນຮັບ ແລ້ວກໍສອນໃຫ້ເນາະ ບໍ່ໄດ້ຍາກ. ມັນຍາກອີ່ຫຼີຫຼໍ ກໍຄືຄົນທີ່ຕັດສິນໃຈບໍ່ໄດ້ນັ້ນແຫຼະເນາະ. ສຳລັບຄລິບນີ້ອະທິບາຍບໍ່ສັ້ນເນາະ ຖືວ່າຍາວເຕີບແລ້ວ. ບາຍບາຍທຸກຄົນ.